ເຈົ້ານີ້ຂ້ອຍເບິ່ງນີ້ຄືດີກັບສາວຈອຍ. ບໍ່ໄດ້ມາຈີບກໍຄືກະຈະຢູ່ຕູບໆແບບຊີ້ເດີທຸກຄົນເອີຍ. ຄັນຍຸງກັດກໍອົດເອົາເລີຍເນາະ. ກະທ່ອມນ້ອຍຄອຍຮັກເດີທຸກຄົນເອີຍ. ຄອຍຜູ້ບ່າວມາຈີບຢູ່ນີ້ແຫຼະ. ບໍ່ເຄີຍມີຜູ້ບ່າວມາຫາເຈົ້າຈັກເທື່ອ? ອໍ ແຟນກໍບໍ່ເຄີຍມີບໍ່ແຟນ? ບໍ່ມີ. ແມ່ນບໍ່? ສະບາຍດີທຸກຄົນ ສະບາຍດີຍາມທ່ຽງໆເດີທຸກຄົນເດີ. ຕອນນີ້ກະຊິໄດ້ເດີນທາງທຸກຄົນເດີ. ແຕ່ກະມາເບິ່ງບັນຍາກາດທຳມະຊາດໃນໝູ່ບ້ານແກ້ງອາລອງກ່ອນທຸກຄົນ. ປ້າ ນ້ຳຂຶ້ນ ນ້ຳຫຼາຍພີ່ນ້ອງ ເຫັນບໍ່? ນ້ຳຫຼາຍ ນ້ຳຂຶ້ນຫຼາຍອີ່ຫຼີ. ຕອນນີ້ກະຊິໄດ້ເດີນທາງແລ້ວ ກະເຫັນເດັກນ້ອຍເຂົາເຈົ້າມາຫາປາໄດ໋ນີ້. ເອົ້າ ຕັດເລີຍບໍ່? ເບີນບໍ່? ຮະ? ສະເລ ມັນເດວກິນລະເມຍ. ອໍ ເດັກນ້ອຍເຂົາເຈົ້າມາຫາປາພີ່ນ້ອງ. ໄປເບິ່ງເດັກນ້ອຍເຂົາເຈົ້າກ່ອນ. ໂອ້ ເສັ້ນທາງນີ້ມັນກະຊິໄປບໍ່ໄດ້ເລີຍເດ້ທຸກຄົນເອີຍ. ມັນກະຊິເລີ່ມໄປບໍ່ໄດ້ແລ້ວເສັ້ນທາງນີ້ນະ. ເບີນບໍ່? ສະລຳເບີນ. ໂອ້ ເບີນຢູ່ເນາະ. ໄດ້ຫຼາຍຢູ່ເດ້ທຸກຄົນເອີຍ ໃສ່ຖົງຢາງ. ນີ້ເດັກນ້ອຍໝູ່ບ້ານແກ້ງອາລອງ ເຂົາເຈົ້າກະຫາຕຶກປາ. ໂອ້ ນ້ຳມັນຫຼາຍເລີຍເດ້ທຸກຄົນເອີຍ ເຫັນບໍ່? ນ້ຳມັນຫຼາຍແລ້ວ. ຄັນມັນຕົກແຮງກະໄປບໍ່ໄດ້ເລີຍເດ້ ເປັນຕາຢ້ານເລີຍເດ້. ເດີຕາເກ. ໂອ້ ທຸກຄົນເອີຍ ຕົກອີກປະມານຢູ່ທິດໜຶ່ງນີ້ກະ ໂອ້ຍ ເລີ່ມບໍ່ເຫັນແລ້ວ ຂົວໄມ້ໄລ່ນີ້ທຸກຄົນເອີຍ ບໍ່ເຫັນເລີຍ. ອັນນີ້ກະຍັງແບບວ່າ ຍັງໄປໄດ້ພີ່ນ້ອງ ໄປກະຍັງວ່າຊິຢ້ານໆນີ້ແຫຼະ ເລີ່ມບໍ່ກ້າໄປແລ້ວເດ້ ເສັ້ນທາງນີ້. ເບິ່ງນ້ຳນີ້ໂຄດຫຼາຍເລີຍພີ່ນ້ອງເອີຍ. ມີແຕ່ໄປທາງລຸ່ມເອົາພີ່ນ້ອງ ທາງນີ້ກະຄືໄປບໍ່ໄດ້ແລ້ວ. ອີກທິດໜຶ່ງ ຖ້າຝົນຕົກອີກທິດໜຶ່ງນີ້ກະ ຫຼາຍໆຄົນກະໜ້າຈະໄປບໍ່ໄດ້ແຫຼະ ເພາະວ່າຜູ້ໃດກະຢ້ານແລ້ວ. ເບິ່ງນ້ຳຫຼາຍຂະໜາດພີ່ນ້ອງເອີຍ ປູ້ ເຫັນບໍ່? ມີແຕ່ແຖວຕີນນະ ແຖວຕີນນັ້ນນະ ຂົວນະ ໂອ້ ທຸກຄົນເອີຍ ໄມ້ມັນກະຊິຕີງແລ້ວທຸກຄົນເອີຍ ເຫັນບໍ່? ມັນກະຊິຕີງໄປເບິດແລ້ວ ກະເລີ່ມຊິບໍ່ກ້າໄປແລ້ວເດ້ ເພາະວ່ານ້ຳມັນເລີ່ມຊິຫຼາຍແລ້ວ. ສະບາຍດີສາວໂອ. ສະບາຍດີ ສາວໂອເນາະ. ໂດຍ. ນີ້ທຸກຄົນເອີຍ ເພາະວ່າຕອນນັ້ນກະເຮົາພໍ້ກັນຢູ່ໃສສາວໂອ? ຢູ່ຫ້ວຍຕາປອງ. ຫ້ວຍຕາປອງ ຫ້ວຍຕາປອງຄືບ້ານເຈົ້າເນາະ. ແມ່ນ. ເຫັນນ້ອງມາຖ່າຍຮູບກັບເພື່ອນຂອງນ້ອງ ຊື່ສາວຫຍັງ? ຊື່ ລືມແລ້ວ ຊື່ສາວສຸກ. ແມ່ນ. ອໍ ໄປຕອນນັ້ນກັບບ່າວໄຊທຸກຄົນເອີຍ ແລ້ວກະມາພໍ້ນ້ອງ ກະເລີຍທັກທາຍນ້ອງ ແລ້ວກະເອົາເຟສນ້ອງທັກຫາ ຕອນນີ້ມາພໍ້ກັນອີກ. ນ້ອງກະໃຈດີເດີທຸກຄົນເດີ ເຫັນບໍ່? ເວລາມາເຮືອນຊານນ້ອງກະ ນ້ອງກະເອົາໝາກໝີ່ມາໃຫ້ກິນເດີທຸກຄົນ. ກິນແລ້ວແມສາວໂອ? ມາ ໄປໃສມື້ນີ້ນະ? ບໍ່ໄດ້ໄປໃສ. ບໍ່ໄດ້ໄປໃສ. ຢູ່ເຮືອນລ້ຽງຫຼານ. ອໍ ລ້ຽງຫຼານເນາະ. ແມ່ນ. ຝົນຕົກແຮງບໍ່? ແມ່ນ. ຝົນຕົກແຮງກະເລີຍໄປໃສບໍ່ໄດ້ເນາະ. ມີແຕ່ຢູ່ໃນເຮືອນແຫຼະທຸກຄົນເອີຍ. ຜູ້ໃດນັ້ນ ຫຼານເຈົ້າບໍ່? ແມ່ນ. ມ່ວນເນາະ ບັນຍາກາດໝູ່ບ້ານເຈົ້າເນາະ. ຫຼັງຈາກຝົນຕົກມາ ຄືບັນຍາກາດມັນກະເຢັນສົດຊື່ນທຸກຄົນເອີຍ. ຕອນນີ້ກະຢູ່ກັບຕິດເສັ້ນທາງໃຫຍ່ເດີທຸກຄົນເອີຍ. ທາງນີ້ກະຈະເປັນເສັ້ນທາງເຂົ້າເມືອງ ແລ້ວກະທາງນີ້ກະຄືໄປທາງໂຕຍ ໄປທາງສາລະວັນເນາະ. ອ້າວ ມື້ນີ້ມາພໍ້ຄົນສວຍອີກຄົນທຸກຄົນເອີຍ. ຈັກປີແລ້ວເຈົ້າ ສາວໂອ? 17 ປີ. ແມ່ນ. ອໍ ເຈົ້ານີ້ຂ້ອຍເບິ່ງນີ້ຄືດີກັບສາວຈອຍ. ແມ່ນ ຄືກັນເລີຍກັບສາວຈອຍ. ໜ້າຕາເຈົ້າຄືກັນເລີຍ. ເຫັນບ່າວໄຊໄປຖ່າຍເຈົ້າມື້ນັ້ນ ຖ່າຍຢູ່ໃສ? ອັນໃດ? ບ່າວໄຊຖ່າຍເຈົ້າກັບສາວຈອຍ. ຢູ່ບ່ອນນັ້ນນະ. ອໍ ເຫັນນ້ອງນັ່ງນຳກັນກັບສາວຈອຍນີ້ຄືກັນເລີຍ ຄືອ້າຍກັບນ້ອງເລີຍທຸກຄົນເອີຍ. ມື້ນີ້ມີໂອກາດມາຫານ້ອງອີ່ຫຼີ ແຊັດຫາຕະຫຼອດວ່ານ້ອງບໍ່ວ່າງຈັກເທື່ອ. ໄປໃສແຕ່ລະມື້ນະ? ອອກສວນ. ອອກສວນ. ແມ່ນ. ເຮັດໄຮ່ບໍ່ ຫຼືວ່າເຮັດນາ? ເຮັດໄຮ່. ເຮັດໄຮ່. ສັກເຂົ້າໄຮ່. ອໍ ສັກເຂົ້າໄຮ່ໃສ່ຢາ. ຍາມມັນຕົ້ນ. ແມ່ນ. ຍາມມັນຕົ້ນນີ້ເນາະ. ອ້າວ ທຸກຄົນເອີຍ ອາຊີບຂອງນ້ອງກໍຄືອາຊີບເຮັດໄຮ່ເຮັດນາເນາະ. ຕອນນີ້ນະມີຜູ້ບ່າວແລ້ວບໍ່? ບໍ່ມີ. ບໍ່ມີຄືເກົ່າ. ມາຕອນນັ້ນກໍບໍ່ມີ ຕອນນີ້ກໍບໍ່ມີ. ສະເພາະແຫຼະເຟສຂອງນ້ອງບໍ່ໄດ້ໃສ່ຮອດຮູບເລີຍ. ເປັນຫຍັງຄືບໍ່ໃສ່ຮູບ? ບໍ່ຢາກໃສ່. ບໍ່ຢາກໃສ່. ມ່ວນປິດ. ຮະ? ມ່ວນປິດເຟສ ປິດບໍ່ໃສ່ປົກ. ມ່ວນບໍ່? ມ່ວນ. ເປັນຫຍັງຄືວ່າມ່ວນ? ເຂົາບໍ່ເຫັນໜ້າຕາບໍ່? ນ້ອງບໍ່ໄດ້ໃສ່ໜ້າປົກເດີທຸກຄົນເດີ ກໍຄືໃສ່ມັກແບບປິດເນາະ ປິດຮູບ ປິດຮູບ ບໍ່ໄດ້ໃສ່ເຟສບຸກ. ຕອນນີ້ນ້ອງຫວານຍັງໂສດຄືເກົ່າເດີທຸກຄົນເດີ. ເວລາໝູ່ບ້ານເຈົ້ານີ້ ຄັນເວລາໄປນອນນີ້ ໄປນອນຢູ່ໃສ? ນອນແລ້ວ. ບໍ່ ແບບໄປນອນ ຜູ້ບ່າວມາລົມນີ້ ໄປນອນໃສ? ນອນຢູ່ເຮືອນເອງ? ອໍ ນອນຢູ່ເຮືອນເລີຍ. ໄດ້ຊະບໍ່? ໄດ້. ກາງຄືນໄດ້. ເຮືອນສາວຈອຍຄືບໍ່ໄດ້? ແບບເຂົາມາຫຼິ້ນຊື່ໆນະ. ໄດ້. ໄດ້. ອໍ ເຮືອນສາວຈອຍໄດ້ຢູ່ເນາະ ລືມແລ້ວ. ແບບຜູ້ບ່າວມາລົມມາຈີບນີ້ໄດ້ ຂຶ້ນຢູ່ເຮືອນໄດ້ ບໍ່ໄດ້ບໍ່? ຂຶ້ນຢູ່ເຮືອນ. ແມ່ນ. ໄດ້ຢູ່. ໄດ້ຢູ່ເນາະ. ເຮືອນສາວຈອຍສາວອອຍນີ້ໄດ້ເນາະ. ເວລາຜູ້ບ່າວມາຫຼິ້ນເຂົາກໍຄືມາຫຼິ້ນມາຈີບຢູ່ເຮືອນ. ວິດບ້ານເຈົ້າໄປທາງພຸ້ນແລ້ວບໍ່ໄດ້ເນາະ. ແມ່ນບໍ່? ຈັກ ບໍ່ເຄີຍໄປ. ອໍ ເຂົາເຈົ້າໄດ້ຍິນເຂົາວ່າຮອດຕະຍົງແລ້ວ ເຂົາເຈົ້າ ເວລາໄປຫຼິ້ນຜູ້ສາວນີ້ຄືຢູ່ຕາລ່າງເຮືອນ ແມ່ນບໍ່? ສົມມຸດເຂົາມາຫຼິ້ນນະ ເຂົາມາຫຼິ້ນນຳເຮົານະ. ແມ່ນ. ບໍ່ໃຫ້ຂຶ້ນເຮືອນນະ. ອໍ ມີຕູບກໍຢູ່ຕູບນະ. ຄືຕູບຢູ່ຈັ່ງຊີ້ເນາະ. ອໍ ສະແດງວ່າກະທ່ອມອັນນີ້ກະທ່ອມແບບ ແບບລົບກວນເຂົາຊິນອນນະ. ຄືເຮັດກະທ່ອມແບບຊີ້ເນາະ ຄືກະທ່ອມຫ້າຄູ່ເນາະ. ຜູ້ໃດມາຈີບກໍຄືກະຈະຢູ່ຕູບໆແບບຊີ້ເດີທຸກຄົນເອີຍ. ຄັນຍຸງກັດກໍອົດເອົາເລີຍເນາະ. ຍຸງໜ້າຈະຫຼາຍເດ້ແຖວນີ້ທຸກຄົນເອີຍ ເຫັນບໍ່? ມັນຈະມີແບບໄມ້ ໄມ້ຫຼາຍ ເຂົາເຈົ້າກອງໄມ້ ມີແຕ່ໄມ້ ໄມ້ຢາງໂບງເນາະ. ແມ່ນ. ຂຶ້ນເຮືອນບໍ່ໄດ້ອີ່ຫຼີບໍ່? ບໍ່ໄດ້. ບໍ່ໄດ້ ລົບກວນໃຫ້ພໍ່ໃຫ້ແມ່. ແມ່ນ. ແຕ່ຄັນຂຶ້ນໄປແລ້ວງຽບໆບໍ່ປາກນີ້ໄດ້. ໄດ້ຢູ່. ນີ້ຊົນເຜົ່າຕາໂອ້ຍເດີທຸກຄົນ. ຊົນເຜົ່າຫຍັງເຈົ້າ? ຊົນເຜົ່າຕາໂອ້ຍ. ເຜົ່າຕາໂອ້ຍເນາະ. ບໍ່ຄືທາງນັ້ນເດ້ ຊົນເຜົ່າມັງກອງ ກໍຄືເຂົາເຈົ້າມາຈີບຢູ່ເຮືອນໂລດ. ສະບາຍ. ຕ່າງໜ້ອຍໜຶ່ງເນາະ. ສົມມຸດກະອີ່ພໍ່ອີ່ແມ່ຮູ້ເດ້ວ່າເຮົາມີຜູ້ບ່າວ ແລ້ວກະມາຢູ່ເຮືອນ ປັບໃໝບໍ່? ມາຢູ່ເລີຍ. ບໍ່ ແບບມາຈີບເຈົ້າຢູ່ເຮືອນເດ້. ມາຈີບຢູ່ເຮືອນ. ແມ່ນ. ບໍ່ຈັກ ບໍ່ເຄີຍມີ. ບໍ່ເຄີຍມີ. ສ່ວນຫຼາຍມີແຕ່ນັ່ງຫຼິ້ນຢູ່ແຖວນີ້. ອັນຜູ້ບ່າວມາຫາເນາະ. ເຄີຍມີບໍ່ຜູ້ບ່າວມາຫາເຈົ້ານັ່ງຢູ່ນີ້? ເຄີຍມີ ມີແຕ່ໝູ່ຊວນກັນ ອັນນັ້ນ ກິນສົ້ມ. ອໍ ຕົກແລງມາ. ຕົກແລງມາກິນສົ້ມເນາະ. ສ່ວນຫຼາຍຜູ້ບ່າວນະບໍ່ຄ່ອຍມີ. ບໍ່ມີ. ເອົາ ສົມມຸດວ່າຜູ້ບ່າວຊິມາຫາກໍມາຫາໄດ້. ບໍ່ຈັກແຫຼະ ຍັງບໍ່ຮູ້ ບໍ່ເຄີຍມີຜູ້ບ່າວ. ສົມມຸດວ່າຜູ້ບ່າວເດ້ ຜູ້ບ່າວຊິມາຫຼິ້ນ ມາຈີບເຈົ້າກໍມາໄດ້. ແຊັດເອົາກໍໄດ້. ແຊັດເອົາກໍໄດ້. ສະແດງວ່າບໍ່ໃຫ້ມາຢູ່ເຮືອນ. ຂ້ອຍສະແດງວ່າມາແບບຟຸກໆແຫຼະຂ້ອຍນະ. ແຊັດກ່ອນນະໄດ້ເນາະ. ແຊັດກ່ອນກໍໄດ້. ກໍຄືມານັ່ງຫຼິ້ນຈຸດນີ້ແຫຼະເນາະ. ທຸກຄົນ ຄືແຕ່ລະບ້ານມັນບໍ່ຄືກັນນະນ້ອງເນາະ. ແມ່ນ. ຊົນເຜົ່າແຕ່ລະບ້ານບໍ່ຄືກັນ ແຕ່ວ່າເມືອງກໍເມືອງດຽວເນາະ ເມືອງນອງເມືອງດຽວ ຊົນເຜົ່າບໍ່ຄືກັນ. ທາງນີ້ຄືທາງຊົນເຜົ່າຕາໂອ້ຍ ທາງບ້ານບ່າວວົງກະເປັນອັນນ່າ ທາງຊົນເຜົ່າມາກອງ. ຜູ້ ຜູ້ໃດມາຈີບກໍຄືມາຈີບຢູ່ຫ້ອງໂລດ. ເຈົ້ານີ້ບໍ່ໄດ້ເນາະ ຢູ່ຫ້ອງເນາະ. ບໍ່ມີແລ້ວເນາະ. ອໍ ນອນນອກ. ຫຶ? ນອນຢູ່ນອກ. ບໍ່ມີຫ້ອງເລີຍ. ໝົກໝີ່ຂອງນ້ອງນີ້ແຊບຂະໜາດເລີຍທຸກຄົນເອີຍ. ຂ້ອຍກໍຊິເອົາແນວພັນນີ້ໄປກາເບິ່ງ ວ່າມັນຊິງາມຄືສາວໂອບໍ່. ນີ້ເບິ່ງນີ້ທຸກຄົນເຫັນບໍ່? ຢາກສ່ຳໝາກທຸລຽນເດ້. ນີ້ຢາກຄືໝາກທຸລຽນເຫັນບໍ່? ປາດ ແຊບຂະໜາດ ນຸ້ມໆ ເອົາກິນ. ເຄີຍກິນບໍ່ໝາກທຸລຽນເຈົ້າ? ບໍ່ເຄີຍ. ບໍ່ເຄີຍເລີຍ. ປາດ ຢາກລອງບໍ່? ຢາກ ຢາກ. ແພງໃດ ແພງໃດສາວໂອເອີຍ. ເທົ່າໃດ? ອັນນ່າ ໂລໜຶ່ງຮອດ 90 ພຸ້ນໃດ. ບາງທີກະບ່ອນໃດທີ່ວ່າເຂົາຂາຍດີກະໂລລະແສນ. ບໍ່ເຄີຍກິນເລີຍ. ແຕ່ວ່າເຫັນໃນໂທລະສັບເຫັນຢູ່ເນາະ. ເຫັນ. ນາມໆເນາະ. ຂ້ອຍກະກິນຄັ້ງແລກຄືກັນ. ເຮົາບໍ່ເຄີຍກິນນະ ຈັກເປັນແບບໃດ. ແຊບບໍ່? ແຊບ ແບບມັນນຸ້ມດີ. ເຮົາກິນນະ ມັນອີ່ມໄວ. ກິນສອງສາມຄຳອີ່ມໂລດ ແບບເຮົາບໍ່ເຄີຍກິນເດ້. ມັນຊິຫວານໆ. ບໍ່ຄືໝົກໝີ່ເຮົາເຄີຍກິນ ແລ້ວກະກິນບໍ່ເບື່ອ. ແຕ່ຜູ້ໃດບໍ່ເຄີຍກິນມັນກະຊິເໝັນໆຫັ້ນນະ ທຸລຽນ. ແຕ່ລາຄາມັນແພງ. ຢູ່ເຮືອນຊານເຈົ້າຢູ່ຈັກຄົນ? ອັນນີ້? ແມ່ນ. ບໍ່ຈັກເລີຍ. ປະມານເຈັດຄົນ. ເຈັດຄົນ. ເອີ ປະມານເຈັດຄົນ. ເບິດເຂົາໄປຫຼິ້ນ. ເຂົາໄປຫຼິ້ນມາແລ້ວເນາະ. ຕອນແລງໆ ຄືວ່າແຫຼະ ເຂົາເຈົ້າກະບໍ່ໄດ້ເຮັດຫຍັງ ຝົນຕົກ ມີແຕ່ໄປຫຼິ້ນ. ໄປຫຼິ້ນເຮືອນໝູ່ເຮືອນຄູ່. ທາງນັ້ນກໍຈະເປັນແບບເຮືອນຂອງຊາວບ້ານເດີທຸກຄົນເດີ. ຄັນຝົນຕົກນີ້ຢູ່ບໍ່ໄດ້ຈຸດນີ້ເນາະ ຢູ່ບໍ່ໄດ້ເດີທຸກຄົນ. ເບິ່ງນີ້ ຕູບຂອງນ້ອງ ນີ້ເຫັນບໍ່? ກໍຄືອັນນີ້ໄມ້ສັງເຈົ້າ ສາວໂອ? ອັນນີ້ ຈັກໄມ້ຫຍັງເຂົາເອີ້ນ. ອ້າວ ບໍ່? ເອົາລົງແລ້ວ. ເອົາລົງຕົວະ. ຣາຍ ຕົວະລະ ກໍສະປປນັ້ນແຫຼະ ເນາະ. ອາເຢາະ ເອົາລົງ ເອົາໂຫ ອັນນັ້ນລາ ລາ ລາບໍ່? ເອົາໂຫ ອັນກະເກັດກີໝໍ ຣາ. ເອີ ປາລາເດີບໍ່? ເອົາຫໍເລີຍ ເອົາຫໍເລີຍ. ເອົາຫໍ. ຄືໄມ້ສອດເນາະ ເຢັນເນາະ ຄັນວ່າແບບແດດໆແຮງໆເນາະ. ເຢັນໄດ໋ທຸກຄົນເອີຍ. ຄັນຝົນຕົກແລ້ວຢູ່ບໍ່ໄດ້. ຕົກແລ້ວຢູ່ບໍ່ໄດ້. ກະທ່ອມນ້ອຍຄອຍຮັກແຕ່ທຸກຄົນເອີຍ ຄອຍຜູ້ບ່າວມາຈີບຢູ່ນີ້ແຫຼະ. ບໍ່ເຄີຍມີຜູ້ບ່າວມາຫາເຈົ້າຈັກເທື່ອ? ອໍ ແຟນກໍບໍ່ເຄີຍມີບໍ່ແຟນ? ບໍ່ເຄີຍມີ. ແມ່ນບໍ່? ມີຢູ່ ແຕ່ວ່າບໍ່ເຄີຍເຫັນໜ້າກັນ. ລົມໃນໂທລະສັບ. ເປັນຫຍັງເຂົາເຈົ້າບໍ່ມາຫາເຈົ້າບໍ່? ເຈົ້າບໍ່ໃຫ້ມາ? ບໍ່ຕ້ອງມາຫາກໍໄດ້. ເຊັດຢູ່ໂທລະສັບມ່ວນສຸດ. ເອີ ບໍ່ໃຫ້ມາຫາເລີຍ? ບໍ່. ແບບຄົບບ້ານໃກ້ຫັ້ນນະ. ເອີ ເຂົາເຈົ້າບໍ່ມາຫຼິ້ນ. ຄິດວ່າໃຫ້ເຫັນໜ້າເຫັນຕາບໍ່ມາ ເຈົ້າບໍ່ໃຫ້ມາຊ້ຳ. ຄັນສົມມຸດວ່າເຂົາຊິມາຫາ ເຮັດແນວໃດຊະ? ມາຫາໄດ້. ບໍ່ຈັກຊິວ່າ. ເດ້ ຄົບກັນແລ້ວກໍມາຫາກັນແຫຼະເນາະ ໃຫ້ເຫັນໜ້າເຫັນຕາແຫຼະ. ຄົບກັນ ຄົບກັນແລ້ວບໍ່ໃຫ້ມາຫາແລ້ວແຫຼະ. ຄົນທີ່ມາຫາເຈົ້າມີແຕ່ຄົນສະໜິດ ສ່ວນແຟນນີ້ບໍ່ມາຈັກຄົນ. ມີແຕ່ບໍ່ມາ. ສົມມຸດວ່າ FC ຫຼາຍໆຄົນເຫັນເຈົ້າແລ້ວຢາກມາຫາເຈົ້າ ມາຫາໄດ້ບໍ່? ອ້າວ ໄດ້ບໍ່ສາວໂສ? ຮະ? ຢ້ານອີ່ພໍ່ອີ່ແມ່ຮ້າຍບໍ່? ບໍ່. ບໍ່? ແຕ່ເຈົ້າບໍ່ໃຫ້ມາ. ອ້າວ FC ນີ້ຄັນເຂົາຮັກເຂົາມັກນີ້ເຂົາມາຫາເນາະ. ຄັນເຂົາບໍ່ກ້າຊິມາເດ້. ເຂົາກ້າ ເປັນຫຍັງຊິບໍ່ກ້າ? ໄປກໍໄປຢ້ຽມຢາມແບບອ້າຍໄປນີ້ແຫຼະ. ຄັນສົມມຸດວ່າເຈົ້າຊິເອົາຜົວນີ້ເຮັດແນວໃດຊະ? ບໍ່ໃຫ້ມາຫາ. ຢ້ານວ່າສົມມຸດ FC ຊິມາ ຢ້ານວ່າບໍ່ໄດ້ຢູ່ເຮືອນ. ອໍ ເຮົາກໍແຊັດກັນ ຢູ່ເຮືອນຫຼືບໍ່ ຫຼືວ່າຢູ່ໄຮ່. ຄັນເຂົາເຈົ້າແບບຢາກເຫັນໄຮ່ ເຈົ້າກໍໄປຢູ່ໄຮ່ເລີຍ. ຢ້ານເຂົາເຈົ້າບໍ່ຢາກໄປ. ມາເຮືອນຊານຂອງສາວໂອທຸກຄົນ. ນີ້ອາຫານຂອງນ້ອງຄືຂຽດ ຂຽດນາເນາະ. ແມ່ນ. ເອົາ ມາ ກິນເລີຍໄໝ? ເອົາ ຈ້າ. ພາສາບ້ານນ້ອງຄືຈ້າ. ຈ້າກໍຄືກິນເດີທຸກຄົນເດີ. ເອົາ ຈ້າ. ຢູ່ດີມີແຮງ. ມາເຮືອນຊານຂອງນ້ອງນີ້ໃຈດີຂະໜາດເລີຍ. ກິນແລ້ວໄໝສາວໂອ? ຈ້ະ. ຝົນຕົກແລ້ວ. ຄືກໍມາເອົາ. ຝົນຕົກແລ້ວທຸກຄົນເດີ ເບິ່ງນະ.